ບາງຄົນບໍ່ເຂົ້າໃຈວ່າ ໂອ້ ເກີດມານີ້ຄືຊິບໍ່ໄດ້ຊັບສົມບັດນຳພໍ່ນຳແມ່ແລ້ວ ຄິດນ້ອຍໃຈ ຄິດນ້ອຍໃຈເດ້ ຢາກຮ້າຍ ບາງຄົນກໍຈົນຮ້ອງໄຫ້ ຍາດກັນກໍມີ ຜິດກັນຖຽງກັນ ກໍຍ້ອນຊັບສົມບັດພາຍນອກ ເລີຍບໍ່ຄິດວ່າຊັບສົມບັດທີ່ພໍ່ແມ່ໃຫ້ນັ້ນ ກໍຄືຮ່າງກາຍ ຮ່າງກາຍທີ່ເຮົາໃຊ້ປັດຈຸບັນນີ້ແຫຼະ ບໍ່ວ່າແຕ່ຮ່າງກາຍເດ້ເນາະ ຊ່ວງເຮົາຍັງນ້ອຍຕອນນີ້ນະ ນັບຕັ້ງແຕ່ເສື້ອຜ້າອາພອນຕ່າງໆ ປຸ້ມ ລົດຕ່າງໆ ມີແຕ່ພໍ່ແມ່ຊື້ໃຫ້ ແມ່ນບໍ່? ແມ່ນຢູ່ບໍ່? ແມ່ນເນາະ. ເມື່ອຮູ້ດັ່ງນີ້ແລ້ວ ເພິ່ນມີພະຄຸນຫຼາຍຕໍ່ເຮົາແລ້ວ ບໍ່ຕ້ອງອະກະຕັນຍູຕໍ່ພໍ່ຕໍ່ແມ່. ໃນສະໄໝໜຶ່ງ ມີພາມຄົນໜຶ່ງເນາະ ເຊິ່ງແຕ່ກ່ອນຫັ້ນນະ ລາວກໍລວຍ ລວຍ ລວຍແລ້ວບໍ່ຄ່ອຍໄດ້ໃສ່ບາດ. ເມື່ອບັດນີ້ຮອດເວລາເພິ່ນລົ້ມຈົມ ບັດນີ້ລົ້ມຈົມແລ້ວ ເພິ່ນຢາກໄປບວດແລ້ວບັດນີ້ ຢາກຫາທາງອອກຫັ້ນນະ ອອກຈາກທຸກຫັ້ນນະ. ໃນຂະນະນັ້ນ ພະສົງສາວົກຂອງພະຜູ້ມີພະພາກເຈົ້າບໍ່ຍອມຮັບ ບໍ່ຍອມຮັບ ເພາະວ່າເພິ່ນຂໍບວດນຳສຳນັກອົງໃດ ອົງນັ້ນກໍບໍ່ຮັບ. ບັດນີ້ພະພຸດທະເຈົ້າກໍເລີຍຖາມວ່າ ພິກຂຸທັງຫຼາຍ, ພິກຂຸອົງໃດສາມາດລະນຶກຄຸນຂອງພາມອົງນີ້ ກໍສາມາດທັກທ້ວງໄດ້ ເວົ້າໄດ້. ພາມຜູ້ນັ້ນຫັ້ນນະ ລາວຢາກໄດ້ ລາວຢາກບວດຫັ້ນນະ ຈົນຈ່ອຍຜອມ ເຫັນແຕ່ກະດູກ. ກໍເລີຍພະພຸດທະເຈົ້າເພິ່ນກໍຖາມແລ້ວວ່າ ຈະເປັນຫຍັງ? ໂອ້ ຂ້ານ້ອຍຢາກບວດ ຢາກອອກບວດ ແຕ່ວ່າບໍ່ມີພິກຂຸອົງໃດຈະບວດໃຫ້ຂ້ານ້ອຍ. ກໍເລີຍພະພຸດທະເຈົ້າເພິ່ນຖາມພິກຂຸທີ່ຄູບາເວົ້າບາງກີ້ ກໍຄືໄດ້ຖາມວ່າ ຜູ້ໃດເຫັນອຸປະກາລະຄຸນຂອງພາມຜູ້ນີ້ ມີບໍ່? ບັດນີ້ພະສາລີບຸດ ເຊິ່ງເປັນສາວົກເບື້ອງຂວາຂອງພະພຸດທະເຈົ້າຕອບວ່າ ຂ້ານ້ອຍເຫັນຄຸນຂອງລາວຢູ່ ກໍຄືໃນສະໄໝໜຶ່ງທີ່ຂ້ານ້ອຍໄປບິນທະບາດ ນະ ເຮືອນຂອງເສດຖີຜູ້ໜຶ່ງ ເພິ່ນໄດ້ໃຫ້ຄົນອື່ນໃສ່ບາດເດ້ ບໍ່ແມ່ນເພິ່ນໃສ່ບາດ ໃຫ້ຄົນອື່ນໃສ່ບາດບ່ວງໜຶ່ງໃຫ້ຂ້ານ້ອຍ. ດັ່ງນັ້ນ ຂ້ານ້ອຍຈຶ່ງເຫັນຄຸນຂອງລາວມີແຕ່ເທົ່ານີ້. ບາດນີ້ພະພຸດທະເຈົ້າເພິ່ນຊົມວ່າ ສາທຸ ສາທຸ ສາລີບຸດ. ພະສາລີບຸດນີ້ເປັນຄົນຜູ້ກະຕັນຍູກະຕະເວທີ ຮູ້ຄຸນຂອງຄົນແທ້ໆ. ຂະໜາດເຂົາໃຫ້ນ້ຳເຂົ້າໜ້ອຍດຽວ ເພິ່ນກໍຍັງບໍ່ລືມບຸນຄຸນ. ດັ່ງນັ້ນແລ້ວ ຊິວ່າຫຍັງພວກເຮົານີ້ນະ ພໍ່ແມ່ກໍຄືທີ່ພວກເພິ່ນນັ້ນມີອຸປະກາລະຄຸນຫຼາຍ ກໍປຽບເໝືອນແຜ່ນດິນ ນ້ຳຍັງບໍ່ທໍ່ໃດ ຄຸນຂອງພໍ່ຂອງແມ່ນະ ຍັງບໍ່ທໍ່ໃດ. ດັ່ງນັ້ນແລ້ວ ພວກເຮົາບໍ່ຕ້ອງເປັນອະກະຕັນຍູ ກໍຄືເມື່ອເຮົາເປັນລູກເປັນຫຼານ ບໍ່ຕ້ອງເຮັດເສຍຊື່ສຽງຂອງວົງຕະກູນ. ໝາຍຄວາມວ່າບໍ່ເປັນຄົນຊົ່ວ. ຊ່ວງຍັງຮຽນບໍ່ຕ້ອງເປັນຄົນຂີ້ດື້ ໝາຍຄວາມວ່າບໍ່ຕ້ອງກະໂດດຮຽນ ໝາຍຄວາມວ່າເວລາຊ່ວງຄູອາຈານເພິ່ນສອນ ບໍ່ຕ້ອງໂຕນຮຽນຫັ້ນນະ. ກໍມີໄດ໋ ບາງຄົນເຂົາບໍ່ຢາກຮຽນວິຊານັ້ນວິຊານີ້ ໂຕນອອກກໍມີ ມັກແຕ່ວິຊາທີ່ຕົວເອງມັກຈຶ່ງຮຽນ ຈັ່ງຊັ້ນກໍມີໄດ໋. ແລະ ດັ່ງນັ້ນບໍ່ຕ້ອງເຮັດຈັ່ງຊັ້ນ ເພາະວ່າມັນຈະເຮັດໃຫ້ຕົວເອງເສຍຊື່ສຽງ ແລ້ວພໍ່ແມ່ຜູ້ນັ້ນກໍເສຍຊື່ສຽງອີກ. ບັດນີ້ເມື່ອເສຍຊື່ສຽງແລ້ວ ຜູ້ເປັນທຸກຄືໃຜ? ຄືພໍ່ຄືແມ່. ທຸກທີ່ສຸດກໍຄືພໍ່ຄືແມ່. ເຫັນບໍ່ ລູກບາງຄົນຕິດຢາແລ້ວຕິດຄຸກ ເມື່ອຕິດຄຸກແລ້ວຜູ້ໃດເປັນທຸກ? ລູກຫຼືວ່າພໍ່ແມ່? ພໍ່ແມ່ໄດ໋. ເພິ່ນວ່າເມື່ອຮູ້ຄຸນຂອງພໍ່ຂອງແມ່ແລ້ວ ພວກລູກໆຫຼານໆ ນ້ອງໆນັກຮຽນໝົດທຸກຄົນໃນທີ່ນີ້ ຈົ່ງມີສະຕິໃນການໃຊ້ຊີວິດປັດຈຸບັນ. ໝາຍຄວາມວ່າສິ່ງໃດທີ່ເຮົາສາມາດຊ່ອຍເພິ່ນໄດ້ ກໍຊ່ອຍໄປ. ເມື່ອເພິ່ນລ້ຽງເຮົາແລ້ວ ເຮົາລ້ຽງເພິ່ນຕອບ ຄືດັ່ງໃນປຸ້ມເພິ່ນຂຽນຫັ້ນນະ. ແລະກະເຮົາຈະດຳລົງວົງຕະກູນໃຫ້ສົມຖານະ ໃຫ້ສົມກັບທີ່ວ່າເຮົາເປັນລູກຂອງເພິ່ນ. ແລະເມື່ອເພິ່ນລ່ວງລັບໄປແລ້ວ ເຮົາກໍຕ້ອງເຮັດບຸນອຸທິດຫາ. ບັດນີ້ພໍ່ແມ່ເຮົາ ບໍ່ໄດ້ຫວັງຫຍັງຕໍ່ລູກຕໍ່ຫຼານ, ຫວັງແຕ່ວ່າເມື່ອເຮົາມີບຸດແລ້ວ ເພິ່ນຈະລ້ຽງເຮົາຕອບ ແລ້ວກະເພິ່ນຈະເຮັດວຽກຂອງເຮົາເມື່ອເຮົາແກ່ຊະລາ ແລະ ເພິ່ນຈະດຳລົງວົງຕະກູນ. ເຂົ້າໃຈຢູ່ບໍ່ ຄຳວ່າດຳລົງວົງຕະກູນ? ໝາຍຄວາມວ່າສືບຕະກູນຫັ້ນນະ ໃຫ້ມັນຍິ່ງໆຂຶ້ນໄປ. ເມື່ອເພິ່ນລ່ວງລັບໄປແລ້ວ ຫວັງວ່າລູກຂອງຕົວເອງຈະເຮັດບຸນໃຫ້ກັບຕົວເອງ. ອັນນີ້ເປັນຄວາມກະຕັນຍູກະຕະເວທີ. ບາດນີ້ກະຕະເວທີຄືຕອບບຸນແທນຄຸນ. ໝາຍຄວາມວ່າການຕອບບຸນແທນຄຸນກໍຄື ເມື່ອພໍ່ແມ່ ອັນນີ້ຊິເວົ້າຫຍໍ້ໆເນາະ, ເມື່ອພໍ່ແມ່ບໍ່ມີຈາຄະ ຄືການເສຍສະຫຼະຫັ້ນນະ, ຜູ້ເປັນລູກກໍສາມາດດຶງພໍ່ດຶງແມ່ໃຫ້ມີຄວາມເສຍສະຫຼະໃນການໃຫ້ທານບໍ ຈັ່ງຊີ້. ເອີ້ນວ່າພໍ່ແມ່ ຈາກພໍ່ແມ່ຄວາມຂີ້ຖີ່ຂີ້ໜຽວຫັ້ນນະ ໃຫ້ເພິ່ນລະ ປ່ອຍໄປແດ່ ບໍ່ຕ້ອງຍຶດຫຼາຍ. ອັນນີ້ເປັນລູກທີ່ຕອບບຸນແທນຄຸນນະນີ້. ແລ້ວກະສອງ ຄືພໍ່ແມ່ທີ່ບໍ່ມີສິນ ກໍຄືມັກຂ້າ ມັກລັກ ມັກປະພຶດຜິດໃນກາມ ມັກເວົ້າຕົວະ ມັກດື່ມເຫຼົ້າເມົາສຸລາ ແລ້ວກະລູກດຶງພໍ່ດຶງແມ່ບໍ່ໃຫ້ເປັນຄົນທຸສິນ ໃຫ້ຕັ້ງຢູ່ໃນສິນ. ເຂົ້າໃຈຢູ່ບໍ່? ກໍຄືສິນຫ້າທີ່ຫຼານໆ ລູກໆ ຫວ່າງກີ້ໄດ້ເວົ້າ ຄືສິນຫ້າ. ສິນຫ້າມີຈັກຂໍ້? ຫ້າຂໍ້. ຂໍ້ທີໜຶ່ງເວົ້າກ່ຽວກັບ ຕອບຄູບາແດ່ ມີບໍ່? ເວັ້ນຈາກການຂ້າເນາະ. ສອງ ເວັ້ນຈາກການລັກຊັບ. ຢູ່ໃນນີ້ມີຢູ່ບໍ່ຜູ້ລັກຊັບກັນ? ລັກປຶ້ມກັນ ລັກບິກ ລັກຖົງກັນ ລັກເງິນກັນ ມີບໍ່? ບໍ່ມີເນາະ. ຄັນຜູ້ໃດລັກແລ້ວເປັນຈັ່ງໃດ? ຖືກໂທດແມ່ນບໍ່? ນັ້ນແຫຼະ. ສາມ ກໍຄືພໍ່ແມ່ທີ່ບໍ່ມີປັນຍາ ໃຫ້ມີປັນຍາ. ນີ້ເພິ່ນວ່າລູກຕອບບຸນແທນຄຸນຂອງພໍ່ຂອງແມ່ຢ່າງສູງສຸດເນາະ.